ເກັບໄວ້ກິນດົນໆ ໂລດ. ພີ່ນ້ອງເອີຍ ອັນລະປາປາກບໍ່ຈັກເນາະ. ເກືອໄດ້ກ່ອນ ເຂົາຈັ່ງເຮັດ ມັນຈັ່ງແຂງນະ. ເມື່ອເຮົາກໍລ້າງນ້ຳແລ້ວໝົກໃບຕອງແລ້ວບາດນີ້ເນາະ. ເກືອ ເກືອມັນນີ້ ທອດກໍໄດ້ ເນາະ ຈັ່ງຖອກເອົານ້ຳມັນອອກ. ໂດຍ. ເຂົາໃສ່ຢາ. ອ້າວ ພີ່ນ້ອງເອີຍເນາະ ແມ່ນໃຜເນາະ ມາໜ້າເຮືອນນີ້. ໂດຍ ສະບາຍດີເດີແມ່ເດີ. ສະບາຍດີ. ຈະເອເນາະ ມາເຮືອນບ່າວພາມີ ມີຫຍັງນັດກັນບໍ່ນີ້ຫະ? ໂດຍ ສະບາຍດີ. ໂດຍ ສະບາຍດີ. ຫາກະຂີ່ລັດມາ. ນັດກັນຢູ່ຂ້າງສະໄລເດີບໍ່ນີ້ຫະ? ນັດກັນຢູ່ຂ້າງສະໄລເດີ. ໂດຍ. ລອງລັດມາເບິ່ງ. ງ່າຍບໍ່? ງ່າຍຫັ້ນແຫຼະ 2 ນາທີເຮີ້ຍ. ໃກ້ກວ່າທາງນີ້ ທາງນີ້ມັນໄກ. ແມ່ນ. ໂທ້ ເຫັນວ່າເຖົ້າອຸດຕະມະກັດແຂ້ວສູເນາະ. ໂອ້ຍ ພໍດີຖ່າຍຄລິບໃຫ້ເຂົາມາ. ອັນນີ້ຫົວຂໍ້ເອື້ອຍແຫຼມ ພີ່ນ້ອງເອີຍ ເພິ່ນບໍ່ຈັກແນວຂຽນເນາະ. ກະກັດແຂ້ວສູ້ກໍຄືສູ້ຫັ້ນແຫຼະພີ່ນ້ອງ ຍັງແຕ່ແຂ້ວກະບືນເນາະ. ຈັບໄກ່ຂາຍເດ້ ລາວກໍບໍ່ມີເງິນຊື້ນົມຫຼານ. ໂດຍ ແມ່ນຫັ້ນແຫຼະເນາະ. ລ້ຽງເອົາຫຼານລາວກໍໄດ້. ແລະຄືແມ່ຈ້ອຍນີ້ແຫຼະ ແມ່ນຫັ້ນແຫຼະ ລ້ຽງຫຼານ ຫຼານກະມີນ້ຳມີນວນຄັກ ພີ່ນ້ອງເອີຍເນາະ. ກິນແຊບ. ເອີ ແຫຼມແບ່ງເອົາແດ່ນຳນ້ອງໄອດານະ ໃຫ້ແມ່ແຫຼມຢູ່ບໍ່? ກິນແຊບບໍ່ອີ່ຫຼ້າ? ກິນແຊບກິນນົວ. ປາແດກນີ້ແຮງແຊບ. ໂດຍ. ປາແດກຈ້ຳ. ອ້າວ ພີ່ນ້ອງເອີຍ ເຮົານັດກັນມາມື້ນີ້ເນາະ ມີຂ່າວດີໃດ໋. ຂ່າວດີ. ໂອ້ ເນາະ ຂ່າວດີມື້ນີ້ມັນກະແນວອີ່ມທ້ອງພຸ້ນແຫຼະເນາະ ແນວອີ່ມທ້ອງອີ່ມພຸງ ພີ່ນ້ອງເອີຍເນາະ. ກະຄືມີທາງແມ່ຕູ້ບຸນທະວີເນາະ ຫຼືວ່າແມ່ຮັກນີ້ແຫຼະ ພີ່ນ້ອງເອີຍ. ໂດຍ. ເພິ່ນຢາກໃຫ້ລູກຫຼານນີ້ໄດ້ກິນໃຫ້ເບິ່ງ ເພິ່ນວ່າ. ໂດຍ. ຢາກເຫັນແບບເມືອງລາວເຮົາ ແບບກິນອາຫານບ້ານໆຫັ້ນນະ. ໂດຍ. ເພິ່ນສັ່ງປາແດກມາໃຫ້. ພຸ້ນແຫຼະ ມາແຕ່ໃຕ້ພຸ້ນໃດ໋ ແຕ່ ປາແດກແຊບເນາະ. ປາແດກແຊບ ພີ່ນ້ອງເອີຍ. ປາຫຼາຍທັງ ປາຫຼາຍ ສັ່ງມີທັງໂຕປີ້ງ ແລ້ວກະໂຕທີ່ວ່າເຮົາອັນໃສ່ແກງ. ເຮົາພັດແຮງສາຍກິນປາແດກ. ແມ່ນ ຊ້ຳເນາະ ສາຍກິນປາແດກ ສີແດງໄດ້ຍິນ. ໝົກໃບຕອງ. ແມ່ນ. ໝົກໃສ່ແຈ່ວ. ໂດຍ ໄປຊະ ໄປຫາມເອົາເອື້ອຍແຫຼມເອົາມາພີ້ເນາະ ກັບແມ່ຈ້ອຍ. ປ້າໂທ້ ໄດ້ກິນໄດ້ຫາມ. ໄດ້ຫາມເດ້. ເອີ ມາໃສ່ຖັງດຳນຳນີ້. ໂດຍ. ກໍຄືວ່າຊິເປັນຖັງສີ ຖັງ ຫຼືວ່າໃສ່ກະປຸກ. ພາກັນຍໍໄດ້ບໍ່? ບໍ່ຍໍນຳໃຜໄດ້ ເຈັບແອວປານນີ້. ເອີ ເຮົາຕິດຜັກອີ່ຫຼີ ຫອມຫວນໆ. ໄອ້ດ້ານີ້ຫ່າງ ອັນເມື່ອນີ້ເອົານ້ຳມັນໂຕນໂລດແລ້ວນີ້ ທອດບໍ່ຈັກນີ້ເນາະ. ສອງຖັງພີ່ນ້ອງເອີຍ. ສອງຖັງສີດຳ ຫອມເນາະ ຫອມເນາະ ມັນຫອມພີ່ນ້ອງເອີຍ. ຊິວ່າໄດ້ຫຍັງເດ້ເນາະ. ເກັບໄວ້ກິນດົນໆໂລດ. ໂດຍ ເອົາມາແມ່ຈ້ອຍ ອັນນ່າ ເຈົ້າແນວໃສ່ເຈົ້ານະ. ພໍດີວ່າເຮົາເອົາໃຫ້ເພິ່ນ 200,000 ພີ່ນ້ອງເອີຍ ທາງແມ່ຕູ້ບອກເນາະ ແມ່ເພິ່ນເລີຍແບ່ງຊື້ອັນນີ້. ເອື້ອຍແຫຼມເດ້ຊະ ເຈົ້າລ້າງແຫຼະ ລ້າງນະແມ່. ທັງໃສ່ປາແດກຂ້ອຍຢູ່ເຮືອນນະ ຕົວເກົ່າ ເປີດນ້ຳລ້າງ ຕົວໃຊ້ຢູ່ນີ້ເລີຍ. ຄຸກໍໃສ່ບໍ່? ເອົາໄວ້ຊ້ອນຕົວນີ້. ຄັນຂ້ອຍຊິໃຫ້ເອື້ອຍແຫຼມ ຂ້ອຍພັດບໍ່ມີແນວໃສ່ບາດນີ້ເນາະ ເຮັດຈັ່ງໃດກໍ? ຮະ? ໂຕສີດຳຫະ? ເອີ ເຄາະລົດສາຍຂາວຫະ. ໂດຍ ເຈົ້າຄັກເນາະ ເຈົ້າຊື້ນີ້ເນາະ. ໂຕນີ້ຫັ້ນກັນໄດ້ເດ້ພີ່ນ້ອງ ຄັກ ແຕ່ເຮົາຊິບໍ່ເຫັນວ່າມີປາຫຍັງຢູ່ທາງໃນ. ກັນແມງວັນໄດ້. ໂດຍ ເອີ ຄັກອີ່ຫຼີນີ້ເນາະ. ດີວ່ານັດກັນມາພີ້ພີ່ນ້ອງເອີຍ. ໄປດາ ໄປເບິ່ງດູໃນຫັ້ນນະ ແນວຄີບມັນໃຫ້ລະ. ແນວຄີບ ຫອມພີ່ນ້ອງເອີຍ. ປາແດກປີ້ງກັບປາແດກ ປາແດກປີ້ງ ອັນນັ້ນເນາະ. ເອີ ໂຕນັ້ນນະ ແບບວ່າເຮົາໝົກໃສ່ໃບຕອງ ແມ່ນ ໃສ່ໄຂ່ ອັນນັ້ນໂຕ ອັນນີ້ປາແດກແກງ. ເກັບໄປດົນແຮງອັນນັ້ນ ເພິ່ນວ່າ ພີ່ນ້ອງເອີຍ. ແຮງນົວບໍ່? ໂດຍ ອັນປາແດກປີ້ງນີ້ຫັ້ນ 550,000. ໂອ້ ແພງເນາະ. ແມ່ນ ຄ່າຝາກນະປະມານ 61,000 ນີ້ແຫຼະເນາະ. ໂດຍ. ສອງຢ່າງນີ້ຄ່າຝາກແມ່ນ 121,000 ບໍ່ ຫຼື 122,000 ນີ້ແຫຼະ ພີ່ນ້ອງເອີຍ. 122,000. ໂດຍ ແລະອັນນີ້ຫັ້ນປະມານ 400,000 ກວ່າເນາະ. ສອງຢ່າງນີ້ແມ່ນ 1,030,000. ມາຫອມຫຸຍໆແທ້ ພີ່ນ້ອງເອີຍ. ເປີດດູແມ່ຈ່ອຍເຈົ້ານະ. ປາແດກມາແຕ່ປາກເຊໃຕ້ພຸ້ນໄດ໋ນີ້ນະ ບໍ່ເຄີຍໄດ້ກິນຈັກເທື່ອ. ປາກເຊ. ຫອມເນາະ. ແຕ່ເຂົາສາເຂົາລືວ່າປາແດກນ້ຳ ປາແດກທາງນັ້ນນັ້ນປາຫຼາຍ. ຄືວ່າແລ້ວ ນ້ຳຂອງຂຶ້ນ. ຫອມຈະຄືໃບເຕີຍເນາະ ແບບຄ້າຍໆຄືເຂົາໃສ່ມອນເນາະ ແມ່ນບໍ່? ໃສ່ມອນ. ໃບມອນຫັ້ນນະ. ພີ່ນ້ອງເອີຍ. ອັນນັ້ນປາປາກບໍ່ຈັກເນາະ. ປາປາກແຊບ ຂ້ອຍກິນແລ້ວ. ກິນແລ້ວສີ່ໂຕ ພີ່ນ້ອງເອີຍ. ແກງໃສ່ໜໍ່ໄມ້ເນາະ. ນີ້ເດ້ ນີ້ພີ່ນ້ອງ ງາມ ໆ. ປາຕູປີ້ງ. ມາເດີແມ່ຕູ້ວີເດີ ແມ່ພັນພ້ອມ. ແຂງຄັກເນາະ. ແຂງບໍ່? ເຮົາເກືອບເກືອໄດ້ ກ່ອນຈະເຂົາຈັ່ງເຮັດ ມັນຈັ່ງແຂງນະ. ເມື່ອເຮົາກໍລ້າງນ້ຳແລ້ວໝົກໃບຕອງແລ້ວບາດນີ້ເນາະ. ເກືອບເກືອມັນນີ້ ທອດກໍໄດ້. ເອີ ທອດ. ອ້າວ ເພິ່ນວ່າແບ່ງ ຫາຜູ້ໃດຜູ້ລະໂລ ແບ່ງເຄິ່ງກັນ ເພິ່ນວ່າ ພີ່ນ້ອງເອີຍ. ເອີ ແມ່ນ ອັນນີ້ຫັ້ນ ໄວ້ກິນເຫິງກໍໄດ້. ເປັນປາແດກຫັ້ນນະ. ຫອມອີ່ຫຼີແຫຼມ. ແກງໃສ່ໜໍ່ໄມ້ເນາະ. ຫອມເນາະ. ຍາມນີ້ແຫຼະ. ທາງລຸ່ມພຸ້ນມັນແດງ. ອັນນີ້ຫັ້ນເປັນປາແດກອັນນັ້ນພີ່ນ້ອງ ປາແດກແກງເນາະ. ໂຕໃຫຍ່ເນາະ. ທອດກໍໄດ້ເດ້ອັນນີ້ຮະ. ທອດກໍໄດ້ ນີ້ເຂົາຕັດເປັນຕອນ. ເຮົາກໍລ້າງອັນນີ້ອອກຊະກ່ອນ ຈັ່ງທອດ ຈັ່ງໝົກ. ປາລວມໂຕນີ້. ປາລວມ ແຕ່ບໍ່ແພ້ໂຕນີ້ງາມ ກໍງາມຄືກັນ ງາມຄົນລະແບບເນາະ. ແບ່ງກັນບາດນີ້. ແກະເບິ່ງກ່ອນເດີ. ເອີ ນົວຄັກ. ນົວບໍ່? ນີ້ກ່ອນ ເພາະວ່າເຂົາມີເອົາໄວ້ຄາກະຖັງ. ໂດຍ ແຕ່ຄັນເວົ້າວ່າຊິສະອາດສ່ຳໃດກໍຍັງມີເດ້ພີ່ນ້ອງ ອັນ ແນວມັນພີ່ນ້ອງ. ໂດຍ. ເອີຍ ຫວານ ເອົ້າ ອອກເລີຍ. ໄປລ້າງແມ່ດາ. ໃສ່ຂ້ອຍກໍໄດ້ ບໍ່ລ້າງ. ມັນບໍ່ໄດ້ມີຂີ້ເນາະ. ຈັບໃສ່ໂລດ ນົວ ເອີ. ຈັບໃສ່ໂລດພີ່ນ້ອງ ກະເອົາ ບໍ່ແມ່ນວ່າຊິເຄິ່ງທໍ່ກະດໍ. ໂດຍ ຕ້ອງເອົາແມັດແທກໄດ໋ ອາແຫຼມເອີຍ. ປ້າ ໂຕເກືອຄັນນີ້ຄັກອີ່ຫຼີມື້ນີ້. ຈັກວ່າໂຕໃຫຍ່ຢູ່ເທິງບໍ່ຈັກ. ຈັກ ເປັນຂອງແມ່ຈ້ອຍເບິດ. ສ່ຳກັນຫັ້ນແຫຼະ. ເພາະວ່າເຂົາມີ ເພິ່ນວ່າທາງພື້ນບໍ່ມີໂຕໃຫຍ່. ເພື່ອນຫຼາຍໆຄົນ ເອົາ ກໍໂຕໃຫຍ່ ຫຼາຍ ເພື່ອນເຮົານ້ອຍຄົນກໍເອົາທຳມະດາແຫຼະ. ແຊັບ ໂຕກິນເບິດປີກໍບໍ່ເບິດດອກ. ທອດນີ້ເທື່ອລະໂຕ. ໂອ້ຍ ທອດ ອ້າວ ທອດສອງໂຕແລ້ວວ່າ ມື້ເຊົ້າໂຕໜຶ່ງ ມື້ແລງໂຕໜຶ່ງ. ທອດລົງໄປສູ່ຍາທ່ານຢູ່ວັດ ທອດລົງວັດ. ເຮັດຫັ້ນແຫຼະເນາະ. ບັດພຸ້ນແຫຼະ ທອດລົງວັດ ມາວັນສິນວັນທອດ ຫຼືວັນປົກກະຕິກໍເອົາລົງໄປໃຫ້ເພິ່ນແຕ່ງ. ແມ່ນຫັ້ນແຫຼະ. ຕອນເຊົ້າ ຖ້າມີເຈົ້າຕ້ອງໄປຫາອັນມາໃສ່ ມັນຈັ່ງເຫັນຄັກນີ້. ໂອ້ ມັນໄດ້ມີຫຼາຍປານໃດ. ເບິ່ງ ຄືກ່ອນກັນເນາະ ອັນນີ້ຢ້ານມັນຍັງເຂົ້າ. ເອົາມາໃສ່ດູກະຊາມນີ້ ມາຈ່ອຍກະຊາມນະ. ຫາຄູ່ບໍ່ພາມີ ຄູ່ກໍໄດ້ກະຊາມ. ອ້າວເນາະ ຈັ່ງໃດກໍຂອບບຸນຂອບຄຸນເດີແມ່ເດີ. ພວກລູກກໍບໍ່ເຄີຍກິນຈັກເທື່ອເນາະພີ່ນ້ອງ. ໂດຍ ຂອບຄຸນແມ່ບຸນທະວີເດີ. ໂດຍ ຂອບຄຸນ ຂອບຄຸນແມ່ບຸນທະວີເດີ. ໂດຍ. ຊິພາກັນໄດ້ກິນປາແດກຕອນໃຫຍ່ ແລ້ວເກີດມາຍັງບໍ່ເຄີຍກິນຈັກເທື່ອເລີຍ. ເວົ້າອີ່ຫຼີເດ້ພີ່ນ້ອງ ເຄີຍແຕ່ຊື້ກິນ. ກິນກະ ໂດຍ ແບບວ່າ ມາແຕ່ບ້ານຂ້ອຍສ່ວນຫຼາຍກະ ແຕ່ວ່າເອົາມາເທື່ອລະໜ້ອຍ ດຳໂລ 2 ໂລພໍໄດ້ກິນ. ໂດຍ. ມີແຕ່ ມັນຍາກ ຕອນນ້ອຍ ເຮົາຊື້ກະເທື່ອລະ 10,000. ບ້ານຂ້ອຍພັດຂົນສົ່ງກໍບໍ່ມີບັດນີ້. ໂດຍ. ຢູ່ຕັ້ງແຕ່ໃນຖ້ຳໝູ່ນັ້ນມາກໍຈ້າງລົດ. ແມ່ຕູ້ເຮົາມາແຫຼະ ພໍດີແຫຼະ ໄປໃສ່ແຂ້ວມາ ແລ້ວກໍມາກິນປາແດກໄງເນາະ. ໂອ້ຍ ເພິ່ນຫຍ້ຳບໍ່ທັນໄດ້ດອກ. ໃຫ້ດ່າຫົວ. ເພິ່ນຍັງເຈັບ. ເອົານີ້ ຖ້າໃຫ້ບາດດີແລ້ວໄປຫຼົກໄປຖອນວານນີ້ ໃສ່ແຂ້ວແລ້ວກິນປາແດກແລ້ວບາດນີ້ ປາແດກແມ່ຕູ້ວີຊື້ໃຫ້ຊ້ຳ. ແລ້ວກໍຊິບໍ່ໄດ້ນັບໂຕມັນໄດ້ພີ່ນ້ອງ ມັນຫຼາຍ. ໂດຍ. ແຕ່ມັນຊິນານແລ້ວກໍໃສ່ຜູ້ໃດຫຼາຍຄົນກໍໃຫ້ຫຼາຍ ບໍ່ພໍມີໃຫ້ຫຼາຍ. ໄອ້ດ້າສອງຄົນນີ້ເນາະ. ປ້າ ແມ່ຕູ້ສະບາຍດີເດີຕູ້ເດີ. ຍິ້ມເບິ່ງດູ ໃຫ້ຢາກເຫັນເດ້. ຍັງໄດ໋ ຍິ້ມພີ່ສັງ ຍັງບໍ່ທັນໄປໃສ່. ຍິ້ມບ່ອນບໍ່ມີເລີຍຫັ້ນນະ. ໂດຍ ສະບາຍດີ. ໃສ່ທາງຂ້າງບໍ່? ຍັງບໍ່ໄດ້ໄປໃສ່ ໄປຫຼົກ. ໂອ້ ເຮົາກໍຫຼົກໄວ້. ນີ້ພີ່ນ້ອງ ລຽນໃສ່ ໄດ້ຊິເຈັບເຕີບເນາະ ຈັ່ງຖອກເອົານ້ຳມັນອອກ. ໂດຍ. ເຂົາໃສ່ຢາມືຢູ່. ເພາະວ່າ ໂອ້ຍ ແມ່ເພິ່ນມັກກິນປາແດກພີ່ນ້ອງເອີຍ ແມ່ຕູ້ວີຫັ້ນ. ເພິ່ນໄປຢູ່ພຸ້ນເນາະ. ໂດຍ. ນີ້ ໃຫ້ມາຢູ່ລາວກິນ. ມັນແຂງຄັກໄດ໋ພີ່ນ້ອງ ໂຕມັນນະ. ມັນຊິແຂງໃນເຂົາເອືອບ. ແລ້ວວັນສິນນີ້ລູກວ່າກັບເອື້ອຍແຫຼມວ່າຊິລົງວັດເນາະ ມັນຊິທອດຫັ້ນນະ. ໃສ່ຜັກ ໜຶ້ງໜໍ່ຂ່າກໍໄດ້ເນາະ. ໄດ້ ຜັກໝາກບວບ ຜັກຫຍັງນີ້ ໂອ້ຍ ເພິ່ນແຮງມັກກິນເລີຍອາຫານແບບນີ້. ສ່ວນຫຼາຍກໍມີແຕ່ອາຫານໃນເມືອງເນາະ ມັນກໍໃຜກໍບໍ່ຢາກແຫຼະ. ໂດຍ. ລົງວັດກໍຍັງບໍ່ທັນທໍ່ກັນນະພີ່ນ້ອງ ກໍສາວແຫຼມນ້ອຍກໍຊິບໍ່ເອົາຫຼາຍທໍ່ໝູ່ ສາວແຫຼມນ້ອຍຄົນນ້ອຍ. ແມ່ຈ່ອຍຫຼາຍໆກັບນ້ອງໄອດາ. ແຫຼມເພິ່ນບໍ່ມີແນວໃສ່ເນາະພີ່ນ້ອງ ເພິ່ນໃສ່ອັນນີ້ເລີຍ. ແຕ່ຄູ່ເມືອແລ້ວຈັ່ງຫາແນວໃສ່. ຫຍັງ ໄອດານີ້ຍິ້ມບໍ່ຮຸບເລີຍນີ້ ໄອດານີ້ຍິ້ມບໍ່ຮຸບເລີຍວ່າ. ໄອດານີ້ເຫັນບໍ່ນີ້ ຈ້ຳນະ ດ້ານເປິມໆ. ແຕ່ເຮົາວ່າກິນດິບກໍໄດ້ຢູ່ເນາະ ແຕ່ວ່າແນະນຳໃຫ້ອັນ ອັນລະພະຍາດຂຶ້ນໄດ໋. ແນະນຳໃຫ້ໝົກຊັ້ນນະ ທອດ. ມີນ້ຳມັນກໍທອດ ເຮົາໝົກແລ້ວ ບໍ່ມີນ້ຳມັນກໍເນາະ. ໂດຍ. ຈັ່ງບໍ່ນັ້ນຍາກ ມັນໄປກໍໄດ້. ໝົກແໜບໃສ່ໃບຕອງແລ້ວກໍປີ້ງບາດນີ້. ຫອມໆ ເຮັດນ້ຳລາຍນຳ. ຫອມເນາະ ປ້າ ພີ່ນ້ອງເອີຍ ຫຼາຍອີ່ຫຼີອັນນີ້. ຂອງເຈົ້າກໍແມ່ຈ່ອຍໃຫ້ຫຼາຍໆ ເຕັມໂລດ. ກໍໄດ້ຫຼາຍມື້ວານເດ້ລູກ. ຜູ້ດຽວກໍບໍ່ເບິດ ແບ່ງປັນກັນຫັ້ນແຫຼະ. ໄດ້ເປັນປີ ປີປາຍພຸ້ນບໍ່ຈັກ. ລາຕີ ສະບາຍດີເດີ ລາຕີເດີ. ຄັນເຮົາບໍ່ໃສ່ອັນນີ້ກໍໄດ້ບໍ່ ມັນບໍ່ເນົ່າບໍ່? ກໍໃສ່ກັນ ຖອກໃສ່ອັນນັ້ນ. ໄປຊະເນາະ. ແຕ່ມັນບໍ່ເນົ່າດອກ ເພາະວ່າມັນໄດ້ເຄັມນະ. ຄົນລະຄຸພີ່ນ້ອງເອີຍ ມີຫຍັງໂຕນັ້ນບາດນີ້? ຍັງໂຕນັ້ນ. ໂດຍ. ຍັງໂຕແກງໂຕນັ້ນ. ຍັງໂຕແກງ. ເອົາໄປກ່ອນແລ້ວຈັ່ງຖອກເອົານ້ຳ. ເບິດແລ້ວແມ່ນບໍ່? ມີແຕ່ນ້ຳມັນ. ເວລາເຈົ້າໃສ່ ເຈົ້າຕ້ອງເອົາອອກຖົງຢາງນີ້ ເຈົ້າຕ້ອງລ້າງຖັງຕົວນີ້ແລ້ວກໍໃສ່ນີ້ ຕົວເຂົາຮອງມາຊື່ໆ. ແມ່ນ. ຢ້ານມັນຮົ່ວມັນອອກ ໄປຢູ່ແຕ່ມັນກໍບໍ່ໄດ້. ເບິດແລ້ວພີ່ນ້ອງ ຍັງແຕ່ນ້ຳມັນ ແລ້ວເຮົາຊິຖອກໃສ່ເນາະ. ບໍ່ຄ່ອຍຢ້ານແມງວັນເຂົ້າ ມັນ ຍັງເທົ່ານີ້ບາດນີ້. ເອົາໄວ້ເທິງໆ ແລ້ວແດງກວາງນົວ. ໃຊ້ພາມີ ມີບໍ່? ເດລາຕີເອົາມາໃນຂອງຂ້ອຍຫະ ເດ້ກະປຸກອັນນະ. ໄປເອົາໄປລູກ ຕົວແດງ ມາແມ່ ນັ່ງກ່ອນ. ນ້ຳມັນເອົານຳຫຼັງ. ມາ ເອົາເຂົ້າກ່ອນ. ຫອມມາເລີຍນີ້. ລ້າງ ໃສ່ຢູ່ບໍ່? ປາແດກອັນນີ້ໄວ້ໃສຈ້ະ? ປາແດກຫຍັງອັນນະຫະ? ນ້ຳປາແດກເອົາມາໃສ່ໂລດ ເປັນຫຍັງ? ປາແດກອັນນະ ໃສ່ນຳກັນໂລດ ໜ້ອຍດຽວໜຶ່ງ. ບໍ່ເຄີຍ ລາວກໍບໍ່ກ້ອງ ບໍ່ເຊື່ອຕົວນ້ອຍ ຄືໜີບໃສ່ບ່ອນດຽວ. ຮະ? ອັນນີ້ເນາະພີ່ນ້ອງ ໄຂ່ອອກ ຕົວເກົ່າເຮົາໜ້ອຍດຽວໜຶ່ງ ເອົາໃສ່ກັນເລີຍກໍໄດ້. ໃສ່ໃຫ້ເຕັມໂລດໃນຖັງນີ້ ໃສ່. ຊິເອົານ້ອຍກວ່າໝູ່ຫັ້ນນະ ກິນບໍ່ຫຼາຍ ສາມຄົນ ໄດ້ເລີຍບໍ່? ຊຸມເຮົາສາມຄົນຄືກັນ ສີ່ຄົນ ມາກິນຄືກັນ ກິນ ໄວ້ແກງໃສ່ໜໍ່ໄມ້. ຕອນເນາະ. ເຮົາກໍຢູ່ກາງຄືໃຫ້ກິນ. ທາງນັ້ນຢາກແລ້ວທາງນັ້ນ. ຢາກໄວ້ດາ. ສາມີກໍໄວ້ໃນຖັງອັນນີ້ເລີຍບັດເລີຍ ເອົາຖົງຢາງອອກ. ຖັງຈິກຈັກຂ້າງໃນມັນຂີ້ເຂົາ ແມງວັນນະ ເນາະ ບໍ່ໄດ້ຢ້ານນະ ຜະອັດອັນນີ້ ໄລ່ແມງວັນນີ້ ໄລ່ນີ້ດາ. ໂອ້ ແມງວັນເຂົ້າໄປ ມັດແລ້ວກໍເສື້ອແພປົກອີກແລ້ວ. ນີ້ ເອົາໄປວີນໄປ ຜູ້ຊາວປົກ ບໍ່ ບໍ່ໄດ້ດອກ ເຂົາບໍ່ເອົາກາວຕິດ ຖົງຢາງ. ເອົາກາວຕິດ ຖົງຢາງມັດຕິດໄວ້ ຕົວໃດກິນເອົາໃສ່ກະບຸກຊະ ເປີດເຂົ້າເປີດເອົາມັນ ໂຕນ້ຳມັນໄວໄປແທ້. ອັນນີ້ຫັ້ນເປັນຂອງແມ່ບຸນທະວີເນາະພີ່ນ້ອງ ເພິ່ນວ່າບໍ່ມີໃຜໜ້ອຍ ແລ້ວກໍບໍ່ມີໃຜຫຼາຍພີ່ນ້ອງເອີຍ ສ່ຳກັນເບິດເພິ່ນວ່າ ເຖິງຄົນຊິໜ້ອຍຊິຫຼາຍກະໃຫ້ແບ່ງເຄິ່ງກັນ. ເຈົ້າກໍນັ່ງວີໄອ້ລະ ນັ່ງວີ. ປາລວມເນາະເອື້ອຍແຫຼມ. ເຂົາມາແຕ່ບ້ານໃດ? ບໍ່ຮູ້ບ້ານ ແຕ່ວ່າຢູ່ໜ້າຈະແຖວອັນໃຕ້ພຸ້ນແຫຼະ. ກິນ ເຂົາພາກມາແຕ່ພຸ້ນບໍ່? ແມ່ນ. ເບິ່ງແດ່ພີ່ນ້ອງເອີຍ ອັນນີ້ທອດກໍໄດ້ເນາະເອື້ອຍແຫຼມ. ໄດ້ຄືກັນ. ປາລວມໄດ໋ອັນນີ້ພີ່ນ້ອງເອີຍ. ປາດຳໆນີ້ຈັກຊື່ມັນແນວໃດເນາະ? ປາເຄ້ຍ. ປາເຄ້ຍ ປາແຄແມ່ນແລ້ວເນາະ ທາງເຄ ເຄຈັກຂອງ ແລ້ວໃຜຈັກເນາະ. ປານ້ຳຂອງ ຂີ້ໄມ້ຂີ້ຕອກ ມີປາແດກ ມີຕອນໃຫຍ່ໆ. ນີ້ມັນຫຼາຍກະດາວນີ້ໂຫຍ ໃຜຊິວ່າ ທາງພຸ້ນ ອັນ ຄົນໄລ່ແມງວັນທາງນັ້ນນະ. ໄອ້ດາ ໄອ້ດາເປັນຄົນຍາມແມງວັນ. ນ້ຳມັນລົງກ່ອນ ຍັງຕອນມັນ ໂອ້ຍ ຕົກໃຈເດ້. ກັ້ນກ່ອນໃຫ້ມັນພຽງ ຈັກໜ້ອຍກໍລ້າງ ພໍໄດ້. ເອົາອັດນະແມ່ ແມ່ຈ້ອຍຂອງເຈົ້ານະ. ເອົາໃສ່ ໃຫ້ເຮົາມີເຕັມ ເບິ່ງ ບໍ່ໄດ້ ນ້ຳ ປະນີ້ເລີຍແຫຼະ. ນ້ຳຊາ ເອົາໃສ່ໃຫ້ມັນເຕັມເລີຍ. ນ້ຳຊາໂຕເຕັມ ເອົາອອກໄປລ້າງຖັງນີ້ ກະຄືນ ແລ້ວກໍເອົາອອກເບິດ. ເຂົາເຄກະຖັງຫັ້ນແຫຼະ ເຂົາເຄກະຖັງນຳເຈົ້າ. ນ້ຳນີ້ເລີຍ ນ້ຳນີ້ປາແດກບໍ່ແມ່ນ ບໍ່ແມ່ນແລ້ວ ອອກແລ້ວຫະ. ເອົາໄປຖິ້ມຢູ່ນອກພຸ້ນ ຊາດກັນ. ນ້ຳມັນຂຸ່ນ. ນ້ຳອາຍມັນແລ້ວເນາະ. ອາຍປາແດກຫັ້ນແຫຼະ ມັນ ເຂົາອັດເດ້. ໂອ້ຍເນາະ ໄປຖິ້ມທາງໜ້າເຮືອນນີ້ມັນຫອມ. ຖິ້ມລະ ຖິ້ມ. ພໍແລ້ວ ນ້ຳອັນນັ້ນມັນຊື່ ນ້ຳນອກຖົງ. ມັນກໍຊຸ່ມລະ ຊຸ່ມເຂົ້າຂີ້ດິນພຸ້ນລະ. ບໍ່ເປັນຫຍັງດອກ. ຄັນໄດ້ເຮືອນງາມກໍແລ່ນອອກໄປຫົນທາງພຸ້ນແຫຼະເນາະ ໄປຖິ້ມຢູ່ແຈ. ບໍ່ລ້າງກ່ອນບໍ? ເຮົາຊິປະໄວ້ນີ້ເລີຍບໍ? ລ້າງນຳ. ລ້າງໃຫ້ເຮົາແດ່ແມ່ຈ້ອຍ. ແລ້ວກໍຖອກລົງເລີຍ ໂຕນີ້ບັດນີ້ ໂຕນັ້ນ. ຂອງບ່າວພາມີຊິປະໄວ້ຫັ້ນເລີຍພີ່ນ້ອງເອີຍ. ອັດໄວ້ບັດນີ້. ເອົາມາຖອກຄືນໃສ່ບໍ່ໂຕນີ້? ເອີ ແລ້ວເຈົ້າກໍໄປລ້າງຂອບມັນບັດນີ້ ກຶດຄັກໆໄວ້ ຄັນມັນເປື້ອນໜ້ອຍໜຶ່ງແມງວັນ. ເຊັດ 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 ເອົາອັນລ້າງແລ້ວກໍເຊັດ. ບັດຊິອັດແລ້ວກໍເຊັດແຫ້ງໆ. ເອົາຜ້າລາຍເຊັດ. ຖອກລົງນີ້ບັດນີ້ມັນຈັ່ງໄດ້ກິນເຫິງ. ແມ່ນຫັ້ນແຫຼະ. ຄັນຢາກກິນນີ້ເອົາໃສ່ກະບຸກຫັ້ນ. ເຮົາສ່ອງເບິ່ງ. ໂທ້ ພີ່ນ້ອງເອີຍ. ຕອນໃຫຍ່ ເລີກບໍ່ລ້າເລີຍ. ໄປຫາລ້າງມືກ່ອນ. ເຮົາຊິເອົາສະກອດແລຕິດໄວ້. ຖົງຢາງເອົາໄວ້ຢູ່ແຈຫົວໃນນອກກ່ອນ ໃນນອກ. ໂຕນັ້ນເດ້ຄ່ະ. ແຕ່ຊິເກັບໄວ້ດອກ. ເອົາບໍ່ນ້ຳນະແມ່ຈ້ອຍ ໂຕນີ້ນະ ມັນຊິຖອກໃຫ້ໂຕນີ້ໄດ໋. ຖອກນ້ຳໃສ່ນະ. ຫາກມັນມີຂີ້ຄາງໄດ້ກະແຫຼມເອີຍ. ນີ້ກໍຕາມມັນ ມັນຕາຍບັດເຮົາອັດຫັ້ນ ນອນໃຫ້ມັນຕາຍໄດ້. ແມ່ຈ້ອຍເອີຍ ມາໄຂດູຂອງເຈົ້ານະ. ໄຂຕິ ມັນຊິຕາຍ ໃຫ້ຢ້ານວ່າມັນເປັນໜອນໃຫຍ່ຢູ່ຫັ້ນເນາະ. ໜອນໃຫຍ່ມັນກໍຕາຍຫາເມີຍ. ຈັກແຫຼະ. ໂອ້ຍ ເຮົາກໍຫາຫຍ້າໜອນໜ່າຍມາໃສ່ເລີຍເນາະ. ເຮົາເລົ່າຄຸຍໃສ່ ເນາະ. ມີເລົ່າ ຫາຫຍ້າໜອນໜ່າຍມາ ມັນຍັງມີໂຕມັນຢູ່ໄດ້ໜຶ່ງນະ ບໍ່ເຫັນ. ເອົາອອກໃຫ້ມັນໝົດເລີຍ ຕອກ ຕອກນ້ຳມັນອອກກ່ອນ. ໂອ້ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ໄປໂຮງຮຽນມັນສັ່ນລະເນາະ. ມັນບໍ່ໄດ້ໃຫ້ເດ້. ເຫັນບໍ່ເກີບນະ? ພໍແລ້ວເນາະ. ເຫັນຫັ້ນແຫຼະ. ອໍ ໃສ່ບໍ່? ໃສ່ ໃສ່. ເຫັນບ່ອນໃດ? ໃສ່ໜ້ອຍໜຶ່ງ ພຸ້ນ ກາຍກໍບົກໃຫຍ່ໄປພຸ້ນເນາະ. ເຂົາບໍ່ເກັບລະກິ່ງໜຶ່ງໜ້ອຍ. ເອີ ມັນກິ່ງດຽວເຂົາບໍ່ເອົາ. ຄູ່ໜຶ່ງເຂົາເອົາ ເອົາມືໃຫ້ລູກເຂົາ. ອັນນີ້ບໍ່ໃສ່ເລີຍບໍ່ ເລີຍມັນນະ? ນີ້ເນາະ ຄືຕົວລວກອັນນັ້ນມັນນະ. ບໍ່ໃສ່ກໍໄດ້. ໃສ່ຮະ ບັດແລ້ວມັນກໍຄ່ອຍມີອອກມາອີກ ນ້ຳມັນອອກມາເອງມັນບັດນີ້ນະ. ເອີ ອັນນີ້ກໍຖອກໃສ່ນີ້ຄືນນີ້. ບໍ່ ເອົາຖົງຢາງອອກ ກໍຊິຖອກໃສ່ນີ້. ຖອກໃສ່. ອ່ະ ດຽວບ່າວພາມີຢຸດຄລິບກ່ອນພີ່ນ້ອງເອີຍ. ເອົາເນາະ ຖືວ່າແບ່ງກັນຮຽບຮ້ອຍພີ່ນ້ອງເອີຍ. ແມ່ຈ້ອຍນີ້ພໍດີເຕັມອັນນີ້ເພິ່ນເລີຍ. ອັນລະສອງເນາະ. ໂດຍ. ອັນລະໜຶ່ງ. ໂອ້ ເອື້ອຍແຫຼມກໍໃສ່ຄຸດຳ ແລ້ວກໍຕຸກພີ່ນ້ອງເອີຍ. ແບ່ງກັນຄືນັ່ງໄກກັນແທ້ ຄືຮ້າຍກັນແທ້ນີ້. ຄັກເນາະນີ້ເນາະ. ໂດຍ. ແມ່ຈອຍນີ້ແຫຼະບ່ອນຄັກແຫຼະພີ່ນ້ອງເອີຍ. ເອົາໄວ້ນີ້ເລີຍ. ໂດຍ. ເອົາໄວ້ໃນນີ້ແຫຼະ. ມັນແໜ້ນ ມັນແຈບຄັກ. ເອົາຊະເນາະ ຖືວ່າຊິຊື້ປາແດກໃຫ້ມື້ນີ້ກໍເປັນແມ່ບຸນທະວີເດີ. ໂດຍ. ກິນ ເອື້ອຍແຫຼມກໍເຮັດຄລິບໃຫ້ເພິ່ນເບິ່ງແດ່ເນາະ ເວລາອັນກິນຫັ້ນ ທອດກິນກໍໄດ້ ໝົກກໍໄດ້. ໂດຍ. ແຫຼະພີ່ນ້ອງເອີຍ ໝາກພະມີກໍຊິລ້າງໄວ້ອີກເດ້ນີ້ຫັ້ນ ແບບລ້າງໃຫ້ອັນນີ້ມັນສະອາດ ແລ້ວຈັ່ງຊິເອົາໄວ້ອີກເທື່ອໜຶ່ງ ລ້າງກະຕຸກນີ້ແຫຼະ ກະຖັງນີ້ແຫຼະ. ກະສອບ ອັດອັນກະສອບໃສ່. ແມ່ນ. ມັດໄວ້. ໂດຍ ຢາກໃຫ້ແມ່ຈອຍເນາະ ຂອບບຸນຂອບຄຸນທາງແມ່ຕູ້ວີເດີ. ໂດຍ. ຂໍຂອບບຸນຂອບຄຸນແມ່ບຸນທະວີເດີ ທີ່ໄດ້ຊື້ປາແດກມາໃຫ້ຫຼານໄອດ້າໄດ້ມີຢູ່ມີກິນ ບໍ່ມີເງິນກໍພໍໄດ້ມີອັນປາແດກໝົກສູ່ຫຼານກິນວ່ານີ້ຊະ. ຂໍໃຫ້ແມ່ມີສຸຂະພາບແຂງແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໄປບໍ່ໃຫ້ຄາ ມາບໍ່ໃຫ້ຂ້ອງ. ຂໍໃຫ້ແມ່ຢູ່ເປັນຮົ່ມໂພໃຫ້ລູກ ຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປນານໆ. ໂດຍ ສາທຸເນາະ. ໂດຍ. ສາທຸ. ລູກກໍຂໍໃຫ້ແມ່ຢູ່ດີມີແຮງເດີ ຊື້ປາແດກມາໃຫ້ກະໄດ້ກິນກຸ້ມດົນເຕີບແຫຼະ ເພາະວ່າຊື້ກໍແພງແທ້ໃດ໋. ໂດຍ ປາແດກນະ. ແມ່ນຫັ້ນແຫຼະ. ແບບວ່າຖົງນ້ອຍໆໜຶ່ງ 5000 10000 ເລີຍ. ຄັນວ່າເອົາມາແຕ່ບ້ານກໍມັນໄກ ສຳລັບນ້ອຍກໍເພິ່ນຊື້ໃຫ້ແນວນີ້ກໍດີແລ້ວ. ແມ່ນ. ດີໃຈຫຼາຍພີ່ນ້ອງ ຂໍໃຫ້ແມ່ຢູ່ດີມີແຮງ ສຸຂະພາບແຂງແຮງ ບໍ່ໃຫ້ເຈັບບໍ່ໃຫ້ໄຂ້ເດີແມ່ເດີ ເປັນຫວັດເປັນໄຂ້ກໍໃຫ້ດີໃຫ້ເຊົາໄວໆ. ແມ່ນ. ສາທຸ. ມີແຕ່ສິ່ງດີໆເຂົ້າມາໃນຊີວິດເດີແມ່ເດີ ສາທຸ. ໂດຍເນາະ ເອົາຊະເນາະ ບ່າວພາມີກໍຂອບບຸນຂອບຄຸນແມ່ຫຼາຍໆເດີເນາະ. ດຽວຊິຖ່າຍຮູບກ່ອນ ມາຕັ້ງໄວ້ນີ້. ສາທຸ. ໂດຍ. ປາແດກໃຫຍ່. ແມ່ຈອຍ ໜຶ່ງ ສອງ ສາມ. ແມ່ຈອຍ. ປິດວ່າດະ. ໂອເຄເນາະ ປ້າ ຊັ້ນລະ ບ່າວພາມີກໍຂອບບຸນຂອບຄຸນຫຼາຍໆເດີແມ່ເອີຍ ໃຫ້ເຈົ້າຢູ່ດີມີແຮງ ທີ່ວ່າຊື້ໃຫ້ພວກລູກໄດ້ແບ່ງກັນເນາະ. ພົບພໍ້ແຕ່ສິ່ງດີໆເດີແມ່ເອີຍ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປເນາະ. ຂໍໃຫ້ອາຍຸໝັ້ນຂວັນຍືນ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີແມ່ເອີຍ ບຸນຄ້ຳນຳສູ່ເນາະ ເຮັງໆ ລວຍໆ ປັງໆ ພ້ອມດ້ວຍຄອບຄົວ ພ້ອມດ້ວຍແມ່ພັນພ້ອມ ກໍຂໍໃຫ້ສຸຂະພາບຮ່າງກາຍແຂງແຮງເດີແມ່ພັນເດີເນາະ. ເພິ່ນເປັນໝູ່ແມ່ບຸນທະວີຫັ້ນແຫຼະພີ່ນ້ອງເອີຍ. ກໍຂໍໃຫ້ແມ່ຢູ່ດີມີແຮງ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ. ຂໍໃຫ້ພົບພໍ້ແຕ່ສິ່ງດີໆເດີແມ່ເອີຍ ບຸນຮັກສາ ເທວະດາຄຸ້ມຄອງ. ບໍ່ວ່າເຈົ້າໄປໃສມາໃສ ກໍຂໍໃຫ້ເຈົ້າຕະຫຼອດປອດໄພ ຂໍໃຫ້ດີໃຫ້ເຊົາເນາະ ທີ່ວ່າບໍ່ສະບາຍ ຫຼືວ່າຕອນນີ້ເນາະພີ່ນ້ອງ ກໍຂໍໃຫ້ຢູ່ດີມີແຮງ ຂໍໃຫ້ເຊົາຫັ້ນແຫຼະແມ່ເອີຍ ຂໍໃຫ້ຊ່ວງໃຫ້ເຊົາ ຂໍໃຫ້ຢູ່ດີມີແຮງແມ່ເອີຍ. ໂດຍ ປ້າ ສຳລັບຄລິບນີ້ໄປເລີຍເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງ.